ອຢ ໄທ ກວດພົບສານປົນເປື້ອນໃນຢາດົມຫົງໄທສູດ 2 ບໍ່ຜ່ານມາດຕະຖານ. ສຳນັກງານຄະນະກຳມະການອາຫານ ແລະ ຢາຂອງໄທ ໄດ້ອອກປະກາດແຈ້ງການວ່າດ້ວຍຜົນການກວດກາຜະລິດຕະພັນຢາພື້ນເມືອງ ໃນວັນທີ 20 ຕຸລາ 2025 ວ່າ ສຳນັກງານຄະນະກຳມະການອາຫານ ແລະ ຢາ ໄດ້ເກັບຕົວຢ່າງຜະລິດຕະພັນຢາພື້ນເມືອງ, ຢາດົມປະສົມຢາພື້ນເມືອງກາຫົງໄທສູດ 2 ເລກທະບຽນ G309/62 ສະຖານທີ່ຜະລິດຕະພັນຢາພື້ນເມືອງຫົງໄທພານິດ ສົ່ງໄປກວດວິເຄາະທາງຫ້ອງວິເຄາະທີ່ກົມວິທະຍາສາດການແພດ. ລາຍງານຜົນການກວດວິເຄາະປາກົດວ່າ ເປັນຜະລິດຕະພັນຢາພື້ນເມືອງທີ່ຜິດມາດຕະຖານໃນລາຍການທົດສອບການປົນເປື້ອນເຊື້ອຈຸລະຊີບຄື Total Aerobic Microbial Count, Total Combined Yeast and Mold Count ແລະ Clostridium spp ຕາມປະກາດກະຊວງສາທາລະນະສຸກ ວ່າດ້ວຍເກນມາດຕະຖານຄ່າຄວາມບໍລິສຸດ ຫຼື ຄຸນລັກສະນະອື່ນ ອັນມີຄວາມສຳຄັນຕໍ່ຄຸນນະພາບ ສຳລັບຕຳລາຜະລິດຕະພັນຢາພື້ນເມືອງທີ່ຂຶ້ນທະບຽນ, ແຈ້ງລາຍລະອຽດ ຫຼື ຈົດແຈ້ງ ພ.ສ. 2564. ດັ່ງນັ້ນ, ເພື່ອເປັນການຄຸ້ມຄອງຜູ້ບໍລິໂພກ, ຈຶ່ງເຫັນຄວນປະກາດຜົນການກວດກາຜະລິດຕະພັນຢາພື້ນເມືອງໃຫ້ປະຊາຊົນຊາບ. ສະນັ້ນ, ຕາມຄວາມໃນມາດຕາ 65 ຂໍ້ 2 ແຫ່ງພະລາຊະບັນຍັດຜະລິດຕະພັນຢາພື້ນເມືອງ ພ.ສ. 2562 ສຳນັກງານຄະນະກຳມະການອາຫານ ແລະ ຢາ ຈຶ່ງປະກາດຜົນການກວດກາຜະລິດຕະພັນຢາພື້ນເມືອງໃຫ້ປະຊາຊົນຊາບວ່າ ຜະລິດຕະພັນດັ່ງກ່າວ ເປັນຜະລິດຕະພັນຢາພື້ນເມືອງທີ່ຜິດມາດຕະຖານຕາມມາດຕາ 60 ຂໍ້ 2 ໂດຍຜູ້ໃດຜະລິດຜະລິດຕະພັນຢາພື້ນເມືອງທີ່ຜິດມາດຕະຖານ ອັນເປັນການຝ່າຝືນມາດຕາ 68 ຂໍ້ 2 ຕ້ອງໄດ້ຮັບໂທດຈຳຄຸກບໍ່ເກີນ 2 ປີ ແລະ ປັບໃໝບໍ່ເກີນ 200,000 ບາດ ຕາມມາດຕາ 103 ແລະ ຖ້າຜູ້ໃດຂາຍຜະລິດຕະພັນຢາພື້ນເມືອງທີ່ຜິດມາດຕະຖານ ອັນເປັນການຝ່າຝືນມາດຕາ 58 ຂໍ້ 2 ຕ້ອງໄດ້ຮັບໂທດຈຳຄຸກບໍ່ເກີນ 6 ເດືອນ ຫຼື ປັບໃໝບໍ່ເກີນ 50,000 ບາດ ຫຼື ທັງຈຳທັງປັບ ຕາມມາດຕາ 104 ແຫ່ງພະລາຊະບັນຍັດຜະລິດຕະພັນຢາພື້ນເມືອງ ພ.ສ. 2562. ຈຶ່ງຂໍປະກາດໃຫ້ປະຊາຊົນລະມັດລະວັງໃນການຊື້ ຫຼື ບໍລິໂພກຜະລິດຕະພັນຢາພື້ນເມືອງດັ່ງກ່າວ. ທັງນີ້, ສຳນັກງານຄະນະກຳມະການອາຫານ ແລະ ຢາ ກຳລັງພິຈາລະນາດຳເນີນການຕາມກົດໝາຍກັບຜູ້ກະທຳຜິດຢູ່ຕໍ່ໄປ.